ອ້າວ ໂອເຄ ພີ່ນ້ອງເອີຍ ມາແລ້ວ ມາແລ້ວ ບ່າວເທີດສາວໃບ ມາຮອດເຮືອນບ່າວນ້ອຍແລ້ວ ນີ້ແຫຼະ ພີ່ນ້ອງເອີຍ. ທີ່ໂທ ບາດນີ້ ເລີຍ. ແດດພີ່ນ້ອງເອີຍ ແດດເອົ້າອີ່ຫຼີມື້ນີ້ເດ້. ປາດໂທ້ ຈອດພຸ້ນກໍໄດ້ພໍ່. ອ້າວ ສະບາຍດີພໍ່ ສະບາຍດີ. ເດີນທາງປອດໄພມາຮອດຈອດເຖິງແລ້ວພີ່ນ້ອງເອີຍ. ຫາໂທ້ ຫຶ ຫ້ວຍ ຈັ່ງວ່າແລ້ວ ເຈົ້າວ່າລົດຜູ້ໃດນີ້ຫາ? ຊື້ລົດໃໝ່ບໍ່? ເຈົ້າຊື້ລົດໃໝ່ບໍ່? ລົງນາແລ້ວ ຈັ່ງວ່າໃຫ້ເຈົ້າຂັບລົດໃໝ່ນີ້ຫາ. ເອົາ ບ່າວນ້ອຍຊື້ລົດໃໝ່. ປາ ຄືໃສ່ຊົງງາມແທ້ນະ. ເອົາ ພີ່ນ້ອງເອີຍ ມານີ້ ມານີ້ ບ່າວເທີດນີ້ ບ່າວນ້ອຍຊິສະເຫຼີຍນີ້. ຮູ້ບໍ່ວ່າລົດໃຜນີ້ຫາ? ບໍ່ ຍັງບໍ່ຮູ້ແລ້ວ. ຮະ? ບໍ່ຮູ້ບໍ່? ແມ່ລິນກັບພໍ່ຮຸ່ງເພິ່ນຊື້ໃຫ້ເປັນຂອງຂວັນໃຫ້ເຈົ້າ ເລີ່ມຕົ້ນໃໝ່ ຊີວິດໃໝ່ເດີ ບ່າວເທີດເດີ ກັບສາວໃບ ນີ້ແຫຼະນີ້ ລົດໄຖເລີຍ. ເບິ່ງດູຄັກບໍ່? ຄັກບໍ່ສາວໃບ? ລົດໄຖເຈົ້າເດ້ນີ້ຫາ. ຄັກພໍ່ຄັກ ເຫັນບໍ່ ບໍ່ໄດ້ສາວໃບ. ບໍ່ຢາກຕິດເບິ່ງສຽງມັນບໍ່? ຮະ? ບໍ່ຢາກຕິດເບິ່ງສຽງມັນບໍ່? ຂ້ອຍຂັບມາແຕ່ເຊໂນມື້ວານນີ້ ບໍ່ຢາກເປັນປານໃດ ບ່າວເທີດເອີຍ ຄ່ອຍມາ. ອັນນີ້ມັນຫາກິນເຈົ້າແທ້ໆເດ້ນີ້ເດ້. ຮະ? ບໍ່ຢາກເປັນ. ເອົາ ບໍ່ລຶ້ງນີ້ແຫຼະ ດຶງຂຶ້ນເພາະວ່າເບກ ປ່ອຍລົງພັດໄປຫັ້ນນະ. ໂດຍ ປົກກະຕິຊິດຶງຂຶ້ນແລ້ວໄປລົດບ້ານເຮົາເນາະ. ອ້າວ ເຈົ້າເຄີຍຂັບສອງເກຍເນາະ. ແມ່ນແຫຼະ ຂັບມ່ວນຂະໜາດ ບ່າວເທີດເອີຍ. ເນາະ. ໂອ້ ໃຫ້ສຽງມັນ ຮະ? ເອົາ ຄັກບໍ່ພໍ່? ເຄີຍ ເຄີຍຊິຂີ່ ບໍ່ເຄີຍຂັບຂ້ອຍ. ໂອ້ ເກຍໜຶ່ງພີ່. ເຂົາເຈົ້າເຮັດໃຫ້ເບິດເນາະ. ໂອ້ຍ ມີແນວນີ້ໃຫ້ພ້ອມ. ເອົາແລ້ວ ບາດນີ້ກໍມີ ໂຕ ບາດນີ້ ມີມືມາແລ້ວບາດນີ້. ບ່າວເທີດໄດ້ມີມືມີຕີນແລ້ວ ພີ່ນ້ອງເອີຍ ບາດນີ້. ອັນນີ້ ບ່າວເທີດ ມາແລ້ວ ໂຕນີ້ມັນມາແລ້ວ ເຮົາໄປໃສ່ ເຮົາຊື້ສາຍນະມາໃສ່ໂຕຫາຍໃຈມັນເດ້. ນີ້ໆໆ ມັນຫຼຸດອອກ ສຽງນິ້ມເລີຍແຫຼະ. ເລັ່ງດູ ຄັກບໍ່? ຊື້ເຂົາກໍຖ່າຍລີນໃໝ່ເບິດໂວ້ຍ ຖ່າຍລີນໃໝ່ ເຊັກໃໝ່. ສະບາຍດີ ສະບາຍດີ. ຫັນຄັກເນາະ ສຽງມັນເນາະ. ໂອ້ ໄດ້ເບິດ ອຶ້ງເລີຍວ່າເຈົ້ານະ. ປາ ເປັນຂອງດີແລ້ວ ໄດ້ມີຂອງດີແລ້ວນະ ເອົາມາແລ້ວມັນ ຂອງດີບໍ່ພໍ່? ເອີ ຂອງດີຂອງລັບລໍ. ໂອ້ ຮັກສາເອົາເດີ ບ່າວເທີດເດີ ຮັກສາເອົາ ລ້າງອະນາໄມ ບໍ່ໃຫ້ມັນຊຸດໂຊມ ໃຫ້ໃຊ້ໄດ້ຫຼາຍປີ. ແລ້ວກໍນ້ຳມັນເຄື່ອງມັນໃຊ້ຕົວດີເລີຍເດີ ເພິ່ນແນະນຳ ບໍ່ໃຫ້ໃຊ້ຂອງລາຄາຖືກໆເດ້. ລົດບ່າວເທີດບໍ່ນີ້? ດີໆເລີຍ. ແລ້ວບາດນີ້ ມີແຕ່ຫາກະຮູ້ນີ້ນະ. ໂອ້ ເຊີໄພ ອໍ ຄັກບໍ່ພໍ່ແພດເນາະ? ຄັກໆ. ປາໂຕ ວາສະໜາບ່າວເທີດ. ໂອ້ ມີຜ້າຫົ່ມ ມີ ຂອງແຖມ. ໃບຕ້ອງໄດ້ປ່ຽນໃໝ່ ໃບປ່ຽນໃໝ່ ໃບ ຕົວນີ້ປ່ຽນໃໝ່. ເອີ ອັນນີ້ເພິ່ນແຖມໃຫ້ເດ້ ເປັນໃບມືສອງເດ້ແຫຼະ. ອັນນີ້ເຮົາຊິຊື້ໃສ່ຫັ້ນນະ ເຮົາມາປ່ຽນເອົາດອກ. ແມ່ນ ເພິ່ນແຖມໃບໜຶ່ງ. ແມ່ນ. ຊິໃຫ້ບໍ່ເທີດເພິ່ນອັນນັ້ນເອງ ໃຫ້ບໍ່ເທີດມ້າງ. ໃສ່ບໍ່ໄດ້ເນາະ ບໍ່ເທີດຈັດການດອກ ອັນນີ້ເນາະ ບໍ່ເທີດເນາະ. ສອງໃບນີ້ ຈານຂີ້ເມົາ ຈັບຂີ້ເມົາ ອັນປືນບໍ່ປ່ຽນນີ້ນີ້ ປ່ຽນແລ້ວ ບໍ່ຕີງເລີຍນະ. ປືນຕາຍບໍ່ໄດ້ເດ້ນີ້ ຕົວນີ້ກໍຕາຍແລ້ວ. ແມ່ນ ຕ້ອງມີກະແລັດ ດຽວເຮົາປ່ຽນໃໝ່ເນາະ ປ່ຽນປືນໃໝ່. ຄັກແລ້ວ ບໍ່ເທີດໄດ້ຄັກແລ້ວ ເບິ່ງດູລົດຂ້ອຍນະ ແຮງຄັກກວ່າລົດເຈົ້າພຸ້ນ. ບໍ່ ລົດມັນບໍ່ໄດ້ໃສ່ ບໍ່ໄດ້ຕາຍ. ແມ່ນໆ ຄັກແລ້ວ ດີໃຈນຳບໍ່ເທີດ ບໍ່ເທີດເລີຍ. ນະ ໄຖໃໝ່. ເອົ້າ ໄປໃສຊະຜູ້ໜຶ່ງນະ? ສາວໃບເຂົ້າຫ້ອງນ້ຳບໍ? ໂອ້ ໄປແລ້ວ. ປ້າ ແດດເນາະ ເຮົາບໍ່ໄດ້ເອົາຕຽງມາພີ້ເນາະ ພໍ່ແພດເນາະ. ນີ້ ໂຕ ແດດເອົ້າ. ສາວໃບ ດີໃຈຢູ່ບໍ່ໄດ້ລົດໃໝ່? ເຮີ້ຍ ໄປນຳແມ່ ໄປອັນໃຫ້ພໍ່ນັ່ງ ມັນມາພຽງ. ໂອ້ ພີ່ນ້ອງເອີຍ ສາວໃບເຮັດກິນເພິ່ນອັນ ຜັກອີ່ຫຍັງສາວໃບນີ້? ຜັກກະຫຼັ່ນ. ເວົ້າແນວນີ້ແຫຼະ ຄືເວົ້າແນວນີ້ແຫຼະ ຮູ້ແລ້ວບາດນີ້ເນາະ. ເຊົາແລ້ວບາດນີ້ ເບິ່ງ ເຊີນອີ່ພໍ່ມານັ່ງໂຕະກ່ອນ. ເຊີນນັ່ງ ເຊີນນັ່ງພໍ່ ນັ່ງໂຕະເດີພໍ່ ຈັກຮ້ອນແດ່ຈັກໜ້ອຍໂພຍ. ລູກວ່າຈັກເອົາຕຽງມານັ່ງມາໄວ້ພີ້ເນາະພໍ່ເນາະ ຫາມຕຽງມານັ່ງຢູ່ພີ້ເນາະ ຊິຄັກກວ່າເນາະ. ບໍ່ຂາດບໍ່ນະ ຜູກຄັກແລ້ວບໍ່? ບໍ່ ໃສ່ໂສ້ແລ້ວ. ໂຢ ແມ່ນຂາດໄດ້ຂ້ອຍນະ. ຂ້ອຍກໍຄົນເຮືອນເດ້ນີ້ ຕົວມັນໄດ້ບາດແລ້ວ. ແມ່ນບໍ່ ຢ້ານເດ້ເນາະ. ນີ້ມັນຢູ່ນີ້ເນາະພໍ່ເນາະ. ໃສ່ໂສ້ດີໆ ໄດ້ບໍ່? ໂດຍ ຮະ ໄດ້ຢູ່ດອກ ໄດ້ຢູ່ດອກ. ຢ້ານຮ້ອນ ກະດູກບໍ່ໄດ້ເຫຼືອ. ໄປໃສ່ມັນແລ້ວ ຕອນແລງແດດ ໄປໃສ່ແດດນີ້ ມັນມາແບບຊິບໍ່ ມັນຊິມາເຂົ້າມາແບບນີ້ແຫຼະພໍ່ເອີຍ. ເຂົ້າມາແບບນີ້ ຕ້ອງໄດ້ຍ້າຍແລ້ວຊັ້ນ. ຕ້ອງໄດ້ຍ້າຍເດ້. ພີ້ນັ່ງຢູ່ນີ້ກໍໄດ້ເນາະພໍ່ເນາະ. ຢາກໃຫ້ລາວນັ່ງຢູ່ພີ້ ມັນ ເພາະວ່າມັນຊິເຢັນຫັ້ນນະ. ເອົາຕັ່ງມານັ່ງເອົາ ເພາະມັນຈັ່ງອັນນັ້ນເນາະ ຫຼືວ່າແນວໃດພໍ່? ແລ້ວແຕ່ ແລ້ວແຕ່ພວກເຈົ້າແຫຼະ. ນັ່ງໄດ້ຢູ່ດອກ ນັ່ງໄດ້ຢູ່ດອກ. ນັ່ງໄດ້ ນັ່ງນີ້ກໍໄດ້ດອກ. ໃຫ້ລາວຢູ່ເບື້ອງແດດ ໃຫ້ລາວຢູ່ເບື້ອງຮົ່ມເດີ. ໃຫ້ລາວຢູ່ເບື້ອງແດດ ໃຫ້ລາວຢູ່ເບື້ອງຮົ່ມ. ເອົາຜ້ານະມາຄຸມ ເອົາຜ້ານະມາຄຸມເອົາ. ແມ່ນ ເຮົາ ເອົາຜ້າສະແລນ ເອົາຜ້ານະເນາະ. ແມ່ນ ແມ່ນ ຜູກລົງນີ້ນະ ຖ້າບໍ່ໃຫຍ່ຜູກກັນແດດໄວ້ ໜ້າຈະໄດ້ຢູ່. ອ້າ ທຳໄມຂອງເຈົ້າຄືຫຼາຍໂຕແທ້? ເພາະວ່າຂ້ອຍແມວຫຼາຍ ເປັນຕາຢ້ານເດ້ພໍ່. ຕ້ອງໄດ້ເອົາຜ້າ. ເຮີ້ຍ ເອົາເງິນໃຫ້ບ່າວເທີດໄປຊື້ອັນຈອກໃສ່. ອີຫຍັງນະບ່າວເທີດ? ມາໄຂ່. ຈອກໃສ່ ເອົາຈອກຕົວໃຫຍ່ໆແດ່ເດີ ບໍ່ເອົາເດີຈອກນ້ອຍໆອັນນັ້ນຫະ ມັນບໍ່ຮູ້ວ່າເທົ່າໃດຈອກອັນນັ້ນຫະ. ຮ້ານຫວຽດນັ້ນ ອັນນັ້ນຢູ່ ຖ້າມັນເຫຼືອຊື້ນ້ຳຂວດກາງມາອີກເດີ ຕົວເຢັນໄປ. ຈອກໃສ່ ຈອກໃສ່. ໂອເຄ ໂອເຄ ຊັ້ນນະ ມາຮອດ. ອ້າວ ເປັນອີຫຍັງຈະລົງບໍ່ໄດ້? ອ້າວ ຍ້າຍໃສ່ເກີບໂລດເດີ. ຈົ່ມຕັ້ງແຕ່ມື້ວານເດ້ເຈົ້າຫະ. ບໍ່ເກີນ ເຮີ້ຍ ໄປເອົາອັນນະຂຽວໄໝ ຫົວຕັ້ງຂຽວຫະ. ເດືອນໜຶ່ງເຈົ້າຜອມລົງ. ເປັນແລ້ວບໍ່ຈ່ອຍ ແຮງຊິອ້ວນຂຶ້ນ. ເປັນຈັ່ງໃດຄືອ້ວນຂຶ້ນນະ? ຄັນກິນດີແຮງຊິອ້ວນຂຶ້ນ. ໂອເຄ ໂອເຄນະ ກິນດີ. ຫວຍ ຈະເມືອຢູ່ພຸ້ນເຈົ້າກິນດີແລ້ວ. ຍັງຢູ່ ຈັກໜ້ອຍ. ອາບບໍ່ນ້ຳ? ຍັງ. ຢູ່ພຸ້ນກໍບໍ່ໄດ້ອາບນ້ຳບໍ່? ອາບ. ອາບມື້ໜຶ່ງຈັກເທື່ອ? ຫ້າເທື່ອ. ຮະ? ຫ້າເທື່ອ. ສະບາຍດີ. ຕ້ອງນົບເດ້ ສະບາຍດີ. ມື້ໜຶ່ງຈັກເທື່ອເກາະ? ຫ້າຫົກເທື່ອ. ຫ້າຫົກເທື່ອ. ຈະໄດ້ຄືອາບຫຼາຍແທ້? ບໍ່ມີພັດລົມມັນຮ້ອນ. ໂອ້ ອາໄສວ່າອາບນ້ຳ ມີພັດລົມ. ໂອ້ ອອກມາຂ້າງນອກ ຫາຍໃຈສະດວກບໍ່? ອ້າຍ ເຮັດຢູ່. ສົດຊື່ນກວ່າເກົ່າເນາະ. ຢູ່ຂ້າງນອກກັບຢູ່ຂ້າງໃນແຕກຕ່າງກັນຫຼາຍ. ກັບແມ່ກັບໂຕກໍດີໄດ໋. ຂ້ອຍຈົນຫຼົງແລ້ວແຫຼະ ແລ້ວແຫຼະ. ຫຼົງເນາະ. ຂ້ອຍຈົນຫຼົງເຮືອນເຈົ້າແລ້ວແຫຼະ. ຄືເກົ່າແຫຼະ ເຮືອນອ້າຍກໍໄດ້. ໃຫຍ່ກວ່າເກົ່າບໍ່ເຈົ້າ? ໃຫຍ່ກວ່າເກົ່າ. ເອົາແລ້ວ ແຕ່ນ້ອຍເຈົ້າເຮັດຕອນໃດວະ? ອອກມາເລີຍພຸ້ນນະ. ບໍ່ທຳມະດາ. ນ້ອຍໆໆໆ ຍັງນ້ອຍ. ເຈົ້າເອີ້ນລາວບໍ່ເດີ? ຊິຂັບລົດໄປບໍ່ເມືອນະ? ບໍ່ ຮູ້. ເມືອຊິຈອດໃສ? ນີ້ມັນຈອດຢູ່ບໍ່? ຈອດໄວ້ໃນເຮືອນແຫຼະ. ຈອດໄວ້ໃນເຮືອນ. ເຮືອນພໍ່ແພດບໍ່ນັ້ນ? ດຽວມາເຄຍພື້ນທີ່ກ່ອນບໍ່ ແລ້ວຈັ່ງມາເອົາ. ຍ່າງມາຕິ ເຈົ້າໄຫວແລ້ວ ຄືວ່າມັນເປັນຕະລຶງຄືເກົ່າວະ. ກິນແລ້ວກໍຢາມັນ ເຂົາໃຫ້ກິນມື້ໜຶ່ງຈັກເທື່ອຢາ? ເທື່ອໜຶ່ງ. ມື້ລະເທື່ອບໍ່ ຫຼືວ່າເຊົ້າແລງ? ບໍ່ໄດ້ກິນເຊົ້າແລງ ມື້ລະເທື່ອ. ກິນຕອນເຊົ້າບໍ່? ກິນຕອນແລງ. ກິນຕອນແລງ. ມັນໝົດແລ້ວເພິ່ນໃຫ້ໄປເອົາໃໝ່ບໍ່? ໄປຕໍ່ບໍ່? ຫຼືບໍ່ເທົ່າໃດ? ບໍ່ໄດ້ຕໍ່ຢາບໍ່? ບໍ່ໄດ້ເປັນບ້າ ຊິຕໍ່ໃຫ້ແມ່. ແລງ. ບໍ່ແມ່ນ ກິນໃຫ້ອ້ວນເດ້ ກິນໃຫ້ວິຕາມິນເນາະ ບຳລຸງຮ່າງກາຍເດ້. ໄປຂັງໄວ້ ຂັງໄວ້ ພໍ່ລາວບໍ່ກ້າມາຂຶ້ນເຮືອນ. ຂ້ອຍຍັງບໍ່ກ້າ ລາວປ່ອຍອັນນັ້ນລາວ ໂป๊ະ ເຈົ້າບໍ່ຢ້ານນະ ລາວຫຼາຍ ຢ້ານ ຢ້ານມັນກັດແລ້ວ ເຈົ້າຮູ້ຈັກໃຈ. ຈຳທາງເມືອໄດ້ຢູ່ບໍ່? ບ້ານເຈົ້າຂອງ ຮູ້ຈັກບໍ່ເຮືອນເຈົ້າຂອງ? ເມືອທາງໃດ? ເອົ້າ ຊີ້ໄປຫຍັງເວີຍ? ຊີ້ໄປທຸກທີ່ແລ້ວ ໄປເມືອທາງໃດ? ເມືອທາງໃດ? ເອົາ ໄປທາງໃດ? ເມືອທາງນີ້ກໍໄດ້. ເມືອທາງພຸ້ນ ເຈົ້າຄືຊີ້ກັບພຸ້ນ ບໍ່ແມ່ນໄດ໋ ຊິຊີ້ເມືອທາງພຸ້ນ. ເມືອກັບເພື່ອປັດກວາດເຮືອນຊານ ເຈົ້າກໍດົນເຕີບຢູ່ດອກ ເຈົ້າກໍຊິນັ້ນຢູ່ດອກ ທັນໄດ້ປັດ ທັນໄດ້ກວາດ ທັນໄດ້ນັ້ນ ກວດ ກວດກ່ອນຢ່ານອນ ເພື່ອຈະຈາກໄປດົນນະ. ເອີ ລາວກວດກ່ອນລາວ ແມ່ນ ເພາະວ່າຈາກໄປດົນກັບບ້ານຫັ້ນນະ ກັບເຮືອນຫັ້ນນະ ເນາະ. ແລ້ວເຂົານີ້ເຂົາຊິເມືອແລ້ວວະ? ໃຜ? ກິນເຂົ້າແລ້ວເຂົາເມືອວະ? ໃຜ? ເຂົາລົດນີ້. ອໍ ພໍ່ເພິ່ນນີ້ ໂອ້ ເພິ່ນກໍຍັງສົ່ງ ໄປສົ່ງເຈົ້າຫັ້ນແຫຼະ. ຊື້ມາແຕ່ທາດ ແມ່ນ ຊື້ມາແຕ່ທາດເທີເດີ. ບໍ່ໄດ້ຊື້ໄກ່. ໄດ້ບໍ່ເທີເອີຍ ຮະ ເປັນບາດລະຫ້າຫົກໜ່ວຍລະເດ້ ບໍ່ທັນໄດ້ປູກຊ້ຳ. ເອົາມາເກັບ. ບໍ່ມ່ວນຄືບ້ານອີ່ພໍ່ເນາະພໍ່ເນາະ. ມ່ວນ ມ່ວນ. ເຮືອນໝໍນ້ອຍກໍຈະຊິວຫົກແລ້ວພໍ່ເອີຍ. ກິນລົງຫຍັງອັນນີ້? ຫົກແນ່ແລ້ວພໍ່ເອີຍ. ຫົກ. ຕົ້ນນີ້ ຕົ້ນໝາກມ່ວງກ່ອນນີ້ນະ ແມ່ນບໍ່? ໂດຍ ຕົ້ນໝາກມ່ວງພໍ່ ລູກອັນໄປທາດແລ້ວຊື້ມາ. ໝາກມ່ວງກັບໝາກຫຍັງບໍ່ນ້ອຍ? ມ່ວງເບິດບໍ່? ໝາກມ່ວງ ຈັກໝາກຫຼາຍຢ່າງຢູ່ເດ້ ໝາກລອງກອກ ລອງກອງ ມົງຄຸດ ຊື້ມາຄົບເບິດ. ຊື້ແຕ່ພຸ້ນມາເພິ່ນບອກ. ໂດຍ. ເຫັນໃນຄລິບ. ນອນຫຼັບຢູ່ບໍ່? ນອນຫຼັບຢູ່ບໍ່? ຊິປູກໃຫ້ເປັນຮົ່ມ. ຖືວ່າໄດ້ແຫຼະ. ນີ້ ອອກມາເປັນອິດສະຫຼະແລ້ວ. ນອນຫຼັບຢູ່ບໍ່? ດີໃຈແລ້ວສະບາຍເນາະ. ຊິບໍ່ໄດ້ນອນແລ້ວ. ຢ່າບໍ່ໄດ້ນອນ. ຢ່າໄປເລາະເດີ. ຢ່າໄປເລາະ ເດີ ຢ່າໄປຫາເລາະຫຼິ້ນໄດ້ເດີ. ອອກມາແລ້ວໄປເລາະຢູ່ກາງບ້ານພໍແຮງແລ້ວ. ບໍ່ເຮັດຄືເກົ່າແລ້ວບາດນີ້ ໃຫ້ໄອ້ເທີດຕີເຈົ້າໂລດໄດ໋ບາດນີ້. ຢູ່ໃນເຮືອນຕົວເອງໂລດໄດ໋ບາດນີ້. ໄປເລາະກໍແມ່ນຖືກໂສ້ໄອ້ເທີດໂລດແລ້ວບາດນີ້. ຄັນເຈົ້າເຮັດອີກບາດນີ້ເດີ ຊິເອົາໄປໄວ້ເປັນປີພຸ້ນໄດ໋ບາດນີ້ ປະໄວ້ເປັນປີເລີຍບາດນີ້. ບໍ່ແລ້ວ ມີແຕ່ວ່າກັບເນື້ອກັບໂຕແລ້ວບາດນີ້. ປ່ຽນໃໝ່ເດີສະບາຍເດີ. ເຈົ້າເຂົ້າໄປໃຫ້ມັນສະບາຍຊະເບາະ ເຈົ້າກໍຮູ້ລົດຊາດເດ້ ມັນຮ້ອນ ມັນອັນນັ້ນ. ແມ່ນ. ມັນລຳບາກ ຜູ້ໃດຊິນັ້ນ ຢາກເຂົ້າໄປ ແນວໃດທີ່ບໍ່ດີກະເລີກກະຢ່າ. ລາວຍັງອັນນັ້ນຢູ່ ເມື່ອຍບໍ່? ເມື່ອຍຢູ່. ເປັນອິດສະຫຼະແລ້ວບາດນີ້ ເຢ້ ເຮັດດູ ເຢ້ ເຮັດດູ ຄືບໍ່ເປັນຊ້ຳບັດນີ້. ລືມເລີຍນະ. ຍິ້ມຢ່າງດຽວ ເອີຍເນາະ. ເຫັນໜ້າຜົວແລ້ວກໍດີໃຈແດ່ເນາະ ແມ່ນບໍ່? ຫຼໍ່ບໍ່ໄອ້ເທີນ? ຊິຫຼໍ່ ສັງກະສີ. ເອົາແລ້ວ. ໂອ້ ບ່າວເທີນນີ້ກໍມາບ້ານນີ້ສະບາຍແລ້ວເນາະ ບ່າວເທີນເນາະ. ມາຖິ່ນຕົວເອງເດ້. ມາຖິ່ນຕົວເອງ. ໄປພຸ້ນແນວນັ້ນຢູ່ ແຕ່ມາຮອດຖິ່ນຕົວເອງ ຄືວ່າ ມັນບໍ່ຄົນລະເລື່ອງເດ້ບາດນີ້. ຢູ່ພຸ້ນ ຢູ່ຈອມພູພຸ້ນ. ຮ້ອນເນາະ. ເອົ້າເນາະ ຢູ່ພີ້ເນາະ. ໄປ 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 ພໍ່ຂຶ້ນນັ່ງໂຕະພຸ້ນແຫຼະພໍ່. ເຊີນ ເຊີນພໍ່ ເຊີນ. ໄປບໍ່ເທີດ ນັ່ງຫຼິ້ນຢູ່ໂຕະພຸ້ນແຫຼະ ກິນເຂົ້າປຸ້ນ. ເຂົ້າປຸ້ນກະຕຽມຕ້ອນຮັບອີ່ພໍ່ ແລ້ວກະມີຕົ້ມໄກ່ແດ່ພີ່ນ້ອງເອີຍ. ນີ້ແຫຼະ ຈັດຕຽມອາຫານການກິນ ເຂົ້າປຸ້ນ. ເອົາ ນັ່ງ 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 ສະບາຍ ນັ່ງ. ເພິ່ນເອົາຫຍັງມານະ? ຮະ? ໂອ້ຍ ອາຫານບ້ານໆເຮົານີ້ແຫຼະ ບໍ່ຈ່ອຍ. ຕົ້ມໄກ່ ແລ້ວກະນ້ຳມູນ ເຂົ້າປຸ້ນ ພີ່ນ້ອງເອີຍ ເຂົ້າປຸ້ນ. ອັນນີ້ກໍເຂົ້າປຸ້ນຊື້ໃນບ້ານເດ້ ເຂົາອັນບີບເອງ ບີບເອງ. ໃສແມ່ຄ້າ? ຫຶ? ໃສແມ່ຄ້າ? ມາແມ່ ມາຂາຍເຂົ້າປຸ້ນ. ນີ້ຢູ່ໃກ້ເມຍນະ. ໂອ້ຍ ຕົ້ມໄກ່ເດ້ ຢູ່ໃກ້ເມຍຕົວະ. ນັ່ງຮຽງ ນັ່ງຮຽງ. ນານໆເຈີກັນທີໜຶ່ງ ດຽວຊິໃຫ້ຫອມແກ້ມກັນໄດ້ຈັກໜ້ອຍ. ຫອມບໍ່ສາວແກ້ມ? ຊິມັກກັນເດ້ ດິນນົມຢູ່ຊີ້ນີ້. ເພິ່ນຢາກຫຍອກໄດ໋ພວກເອີຍ. ພໍດີໄດ້ຢູ່ ກຳລັງຢາກຫຍອກ. ສາວໃບເປັນອິດສະຫຼະແລ້ວ ບໍ່ເທີດກໍໄດ້ເປັນອິດສະຫຼະ ບໍ່ໄດ້ໂສດນຳໄດ້ບໍ່ເທີດເລີຍບາດ. ຍັງຂີດແຂງ ມັນແຂງບໍ່? ແມ່ຂີ້ເອົາແຂງ. ເດ້ ເອົາບ່ວງກໍໄດ້ນະ ເອົາບ່ວງກໍໄດ້ເດີ ເອົາບ່ວງຕັ້ງເອົາກໍໄດ້ ບ່ວງກໍໄດ້ ງ່າຍ. ນ້ຳໄກ່ ໄກ່ ໃສ່ຊາ ເອົ້າ ໃສ່ໃບໝາກຂຽບແມ່ນບໍ່? ແມ່ນບໍ່? ໃສ່ໃບຍີ່ປຸ່ນ. ແຕ່ວ່ານ້ອງອັນ ນ້ອງໄພ້ເຮັດ ເພິ່ນຕຽມເຮັດ. ອໍ ແຕ່ເຖົ້າ ນ້ອງຊາຍ ແລ້ວກໍນ້ອງໄພ້ ແຕ່ເຮືອນເພິ່ນບໍ່? ໂດຍ ເພິ່ນເຮັດອັນລູກຕິ່ງໃຫ້ບ່າວນ້ອຍພຸ້ນເອີຍ ເຮັດນຳກັນ ຊວນນ້ອງເຮັດນຳກັນ. ເຈົ້າຂຶ້ນໄວເນາະ ຍ່າງເນາະ. ຂ້ອຍຊິມາເຮັດນຳນີ້ ຈະເຮັດຢູ່ນີ້ ໃຫ້ເຮັດ. ຂ້ອຍກໍຢາກເປັນເຮັດ ເນາະ ເດີ. ເອົາບໍ່ເທີດນີ້ມາເຮັດນຳເນາະ ເນາະ ຈະໄດ້ມີອາຊີບ ມີວິຊາຕິດໂຕ ເປັນລູກຕິ່ງຂາຍບໍ່ເທີດ. ໂທ້ ນີ້ແຫຼະພີ່ນ້ອງເອີຍ ບັນຍາກາດມື້ນີ້ກໍອົບເອົ້າ ຮ້ອນຫຼາຍ. ຕໍ່ໄປກໍຊິກິນເຂົ້າກິນນ້ຳ. ຮ້ອນ ລິນໄດ້ ລິນໄດ້ ກິນໄດ້ ກິນໄດ້. ພໍເພິ່ນເອົານ້ຳແດ່ ເອົາເປັບຊີບໍ່ພໍ ນ້ຳຂຽວ. ເປັບຊີກໍໄດ້ ເປັບຊີ ກິນໄດ້. ເປັນຈັ່ງໃດວ່າບັນຍາກາດຢູ່ພຸ້ນກັບຢູ່ໃນເຮືອນກັບຢູ່ມາຊີ້ ເຮືອນເນາະ ປ່ຽນບໍ່? ຢູ່ເຮືອນຄັກກວ່າເນາະ. ຢູ່ເຮືອນຄັກກວ່າ ໃສ່ກໍບໍ່ດີເທົ່າຢູ່ບ້ານຕົວເອງເນາະ. ຕອນນັ້ນນະເຈົ້າເວົ້າເປັນໄດ໋ສາວໃບ. ດຽວນີ້ເພິ່ນເນາະ ດຽວນີ້ເວົ້າບໍ່ເປັນ ອາຍແລ້ວສາວໃບ ບໍ່ຄືຕອນນັ້ນ. ຕອນນັ້ນເຈົ້າເຂົ້າໄປເຈົ້າຮູ້ສຶກແນວໃດສາວໃບ? ຮະ? ຕອນອັນພາເຂົ້າໄປນະ. ນັ່ງ ນັ່ງ. ບໍ່ຮູ້ໂຕບໍ່ສາວໃບ? ແບບມຶນເລີຍບໍ່? ດຽວນີ້ທາງປີ້ນກັນເດ້ບາດນີ້ ຄົນນີ້ບໍ່ຢາກເວົ້າ ຄົນນີ້ຢາກເວົ້າ. ບໍ່ເທີດຢາກເວົ້າອີກແລ້ວ ບໍ່ເທີດເພິ່ນຢາກເວົ້າ ສາວໃບເພິ່ນບໍ່ຢາກເວົ້າບາດນີ້. ຄົນລະຄົນເນາະ ຄົນລະຄົນກັນ ສະຫຼັບກັນ. ຮ້ອນ. ອ້າຍນ້ອຍ ເຈົ້າຄືບໍ່ຕິດແອໜ້ອຍ? ອ້າຍບໍ່ມີເງິນນີ້ແຫຼະ ຕິດແອມັນແພງເນາະ. ແອທຳມະຊາດນີ້ແຫຼະ ນີ້ແອທຳມະຊາດນີ້ແຫຼະ ລົມພັດນີ້ແຫຼະ. 6 ໂມງເຂົ້າມາ. ເປັນຈັ່ງໃດສາວໃບ? ຈິບໆ ຢູ່ພຸ້ນໄດ້ກິນຢູ່ບໍ່ ຢູ່ໃນນະ? ບໍ່ ບໍ່ໄດ້ກິນຊ້ຳ. ເອົ້າ ຕອນຢູ່ໃນນັ້ນຢາກ ຢາກ ຄລິບນີ້ກໍຍາວພໍສົມຄວນ ບໍ່ນ້ອຍຊິຈົບຄລິບກ່ອນ ແລ້ວກໍຊິກິນເຂົ້າກິນນ້ຳນີ້ແຫຼະ. ມາຮອດຈອດເຖິງແລ້ວບັດນີ້. ໂອເຄ ພີ່ນ້ອງ ສະບາຍດີ ສະບາຍດີ ບ່າວນ້ອຍຂອບໃຈເດີ ພີ່ນ້ອງຜູ້ທີ່ເຂົ້າມາກົດໄລກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວນ້ອຍ ແລະ ສາວແຫຼ້. ກໍຂໍໃຫ້ພໍ່ ພໍ່ແມ່ພີ່ນ້ອງທຸກຄົນ ຈົ່ງມີສຸຂະພາບເຂັ້ມແຂງເດີ ລ່ຳລວຍ ລ່ຳລວຍ ເບິດສູ່ຜູ້ສູ່ຄົນ. ສະບາຍດີ.